ສະບາຍດີ, ນ້ອງມີຊື່ວ່າ ນາງ ແອນຈີ ທີລະວົງ, ສາຍຮຽນພາສາອັງກິດ ICT ລະບົບ 12+4 ສັງກັດຢູ່ຫ້ອງ 2B ວິຊາສຶກສາສາດ ສອນໂດຍອາຈານ ບຸນລຽນ ເທບພອນໄຊ. ບົດທີ 9 ວຽກງານຄູປະຈຳຫ້ອງ. ຂໍ້ 1 ບົດບາດ, ໜ້າທີ່ ແລະ ເງື່ອນໄຂຂອງຄູປະຈຳຫ້ອງ. ຂໍ້ 1 ບົດບາດ. ວຽກງານຄູປະຈຳຫ້ອງມີບົດບາດສຳຄັນໃນໂຮງຮຽນ ແລະ ໃນສັງຄົມ, ເປັນສ່ວນໜຶ່ງຂອງການບໍລິຫານໂຮງຮຽນ. ຜົນສຳເລັດໃນການບໍລິຫານໃນຂັ້ນໂຮງຮຽນຈະເກີດຜົນຢ່າງມີປະສິດທິພາບ. ມັນເກີດຈາກໝາກຜົນການບໍລິຫານໂຮງຮຽນຂອງຄູປະຈຳຫ້ອງນັ້ນເອງ. ຄູປະຈຳຫ້ອງຕາງໜ້າໃຫ້ຜູ້ອຳນວຍການໂຮງຮຽນໃນການປະຕິບັດມະຕິຄຳສັ່ງ ແລະ ແນວທາງການສຶກສາຂອງພັກໃຫ້ປາກົດຜົນເປັນຈິງ. 2 ໜ້າທີ່. ວຽກຄູປະຈຳຫ້ອງແມ່ນໜ້າທີ່ຂອງຄູໝົດທຸກຄົນ. ຜູ້ຈະເຮັດວຽກງານຄູປະຈຳຫ້ອງ ຕ້ອງໄດ້ຮັບການພິຈາລະນາ ແລະ ແຕ່ງຕັ້ງຈາກຜູ້ອຳນວຍການໂຮງຮຽນ, ຈາກສະຖານການສຶກສາຢັ້ງຢືນເຖິງຄວາມສາມາດດ້ານການຈັດຕັ້ງຄຸ້ມຄອງ ແລະ ນຳພານັກຮຽນຂອງຜູ້ເປັນຄູ. 3 ເງື່ອນໄຂຂອງຄູປະຈຳຫ້ອງ. ຄູປະຈຳຫ້ອງຕ້ອງເປັນຜູ້ມີຄຸນສົມບັດດີ, ຊື່ສັດ, ຈິງໃຈ, ມີຄວາມຍຸຕິທຳ, ມີມະນຸດສຳພັນດີ, ໃຈກວ້າງ, ມີເຫດຜົນຕໍ່ທຸກຄົນ, ມີຄວາມເມດຕາ, ຮູ້ຊ່ວຍເຫຼືອຜູ້ອື່ນ, ໄດ້ຮັບຄວາມໄວ້ວາງໃຈຕໍ່ຜູ້ອຳນວຍການ. 2 ເນື້ອໃນລາຍລະອຽດຂອງວຽກງານຄູປະຈຳຫ້ອງ. 1 ເນື່ອງຈາກຫ້ອງໜຶ່ງໆປະກອບມີຫຼາຍວິຊາຮຽນ, ມີຄູສອນຫຼາຍຄົນທີ່ແຕກຕ່າງກັນດ້ານຄວາມຮູ້ຄວາມສາມາດ ແລະ ນິໄສ, ຄວາມສາມາດການສອນກໍແຕກຕ່າງກັນ. ດັ່ງນັ້ນ, ຄູປະຈຳຫ້ອງຄວນໃກ້ຊິດຕິດແທດຄູທຸກຄົນທີ່ສອນ. 2 ການສຶກສານັກຮຽນໃຫ້ກາຍເປັນພົນລະເມືອງດີຂອງສັງຄົມ. ຈຸດປະສົງພື້ນຖານຂອງການສຶກສາພັກ, ການສ້າງນັກຮຽນໃຫ້ເປັນສະມາຊິກຂອງອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງເຍົາວະຊົນ, ສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ສະມາຊິກສະຫະພັນແມ່ຍິງລາວ ແລະ ອື່ນໆ. 3 ຄູປະຈຳຫ້ອງຂອງຄອບຄົວ ແລະ ປະຊາຊົນ. ຄວາມຈຳເປັນທີ່ຂາດບໍ່ໄດ້ໃນການສຶກສານັກຮຽນ, ເພາະວ່າພໍ່ແມ່ແມ່ນສະພາບແວດລ້ອມທຳອິດຂອງນັກຮຽນ, ແມ່ນຜູ້ທີ່ສາມາດເຂົ້າໃຈຈຸດພິເສດ, ນິໄສໃຈຄໍຂອງນັກຮຽນດີກວ່າໝູ່. ສ່ວນຄູມີໜ້າທີ່ສຶກສາສິດສອນນັກຮຽນໃຫ້ຖືກກັບຫຼັກການທາງວິທະຍາສາດ. ຂໍ້ 2 ສົມທົບກັບຄູປະຈຳວິຊາອື່ນໆ ເພື່ອປະຕິບັດແນວທາງການສຶກສາຂອງພັກ. ໜ້າທີ່ປັນຍາສຶກສາ, ໜ້າທີ່ຄຸນສົມບັດສຶກສາ, ໜ້າທີ່ກາຍະສຶກສາ, ສິລະປະສຶກສາ, ສຶກສາການອອກແຮງງານ. 3 ແຜນການດຳເນີນການຂອງຄູປະຈຳຫ້ອງ. ຂັ້ນຕອນທີ 1 ກຳນົດບຸກຄົນຜູ້ທີ່ຈະຮັບຜິດຊອບ ຫຼື ຄະນະກຳມະການ, ກຳນົດວິທີການວາງແຜນ, ກຳນົດວິທີການຮີບໂຮມຂໍ້ມູນ, ກຳນົດວັດສະດຸອຸປະກອນຄ່າໃຊ້ຈ່າຍ. ຂັ້ນຕອນທີ 2 ສຶກສາສະພາບບັນຫາ ແລະ ຄວາມຕ້ອງການ, ມີບັນຫາແນວໃດແດ່, ມີຄວາມຕ້ອງການປັບປຸງອັນໃດແດ່, ນະໂຍບາຍຂັ້ນເທິງຖັດຈາກຕົນເປັນແນວໃດ. ຂັ້ນຕອນທີ 3 ວິເຄາະບັນຫາ ແລະ ຄວາມຕ້ອງການ, ສຶກສາຄວາມສຳຄັນ ແລະ ລຽງລຳດັບຂອງແຕ່ລະບັນຫາ, ກຳນົດຄວາມຕ້ອງການທີ່ຈະເຮັດໃໝ່ ຫຼື ເພີ່ມຂຶ້ນ, ກຳນົດວັດຖຸປະສົງ.